ເຮລໂລ ສະບາຍດີ ສະບາຍດີທຸກຄົນນະ. ມື້ນີ້ແມ່ບ້ານຂາວຽກ ເລີກວຽກຄ່ຳພີ່ນ້ອງ, ມື້ນີ້ເຮົາກໍເລີຍມີໂອກາດອອກຂ່າວຜູ້ດຽວ. ມື້ນີ້ເຮົາກໍມີແຂກພິເສດ ຜູ້ນັ້ນກໍຄືບ່າວສັກ. ບາງຄົນອາດຈະຮູ້ວ່າບ່າວສັກເປັນຄົນແນວໃດ, ລາວກໍມີ YouTube Channel ຂອງລາວເນາະ, ກໍບ່າວສັກເນາະ, ເຮົາຊິຂຶ້ນຢູ່ລິງນີ້ລະພີ່ນ້ອງ. ໃຜມີໂອກາດມີເວລາກໍໄປສະໜັບສະໜູນລາວ, ເພາະວ່າລາວກໍເປີດຊ່ອງໃໝ່, ລາວກໍຫາຍ້າຍໄປລາວໄດ້ 3 ເດືອນເນາະ, 3 ເດືອນກວ່າໆນີ້ລະ. ມື້ນີ້ເຮົາກໍມີໂອກາດໄດ້ລົມເພິ່ນ FaceTime ຜ່ານ Facebook ເນາະ, ຖາມຢູ່ເປັນແນວໃດເນາະ ຊີວິດລາວ ມາຢູ່ແຕ່ອາເມລິກາມາຮອດລາວ ຊີວິດລາວຈະເປັນແນວໃດເນາະ. ເຮົາໄປເຈີບ່າວສັກໄດ້ເລີຍ. ສະບາຍດີບ່າວສັກ. ສະບາຍດີ ສະບາຍດີອ້າຍ ສະບາຍດີ. ດຽວນີ້ເຮົາກະລົມກັບບ່າວສັກຢູ່ເມືອງປະເທດລາວເນາະ, ເພິ່ນກະມີຄົນທີ່ລາວຖືກຍ້າຍໄປກັບລາວເນາະ, ກັບ ແມ່ນ ແມ່ນ ໄປເຖິງປະເທດລາວນີ້ເດືອນໃດ? ໄປຮອດເມືອງລາວກັນ ຖືກສົ່ງມາກະເດືອນ ມາຮອດເມືອງລາວນະ ເດືອນ 12 ເດືອນ 12 ເດືອນ 11 ນີ້ແຫຼະ ປະມານເດືອນ 11. ອໍ ປີ 2025 ເນາະ. ກ່ອນອື່ນກໍຢາກໃຫ້ບ່າວສັກແນະນຳຕົວເນາະວ່າ ເກີດຢູ່ບ້ານໃດຢູ່ລາວ ມີຍາດຕິພີ່ນ້ອງຈັກຄົນ, ກະຢາກໃຫ້ແນະນຳທຸກໆຄົນຮູ້ເນາະວ່າບ່າວສັກພື້ນຖານເພິ່ນມາຈາກໃສ? ບ່າວສັກເກີດຢູ່ນັ້ນນະ ຢູ່ເຊໂດນ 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 ແຂວງຈຳປາສັກບໍ? ອາຍຸນ້ອຍໆນີ້ແຫຼະ ອາຍຸນ້ອຍໆ ພໍ່ແມ່ເສຍ ພໍ່ແມ່ເສຍຢູ່ເມືອງລາວ. ອໍ ຍັງນ້ອຍ ຕອນນັ້ນຈັກປີລະ? ຫຼັງຈາກນັ້ນກໍຖືກສົ່ງໄປຢູ່ນັ້ນນະ ຢູ່ເມກາ ມາຢູ່ເມການະ ອາຍຸກໍປະມານ 7-8 ປີນີ້ແຫຼະ ຍັງນ້ອຍນະ ຈຳກໍບໍ່ໄດ້ປານໃດ. ອໍ ຢູ່ເມກາຈັກປີນີ້? ໂອ້ ຢູ່ເມກາກໍປະມານ 40 ປາຍປີຢູ່ເມກາ. ເອົາໂຮງຮຽນເດ້ ມັນໄປແຕ່ນ້ອຍໆ. ຈົບ high school ບໍ່? ຈົບ high school ຢູ່ ຕອນແລກມັນບໍ່ຈົບ ຕອນແລກມັນອອກໄດ້ເປັນຄົນແບບຂີ້ດື້ໜ້ອຍໜຶ່ງເດ້. ຈົບ ບັດຫຼັງຈາກນັ້ນ ປີ 2 ປີກໍກັບໄປຄືນກັນ ໄດ້ຢູ່ ຈົບ high school. ອໍ ໄປຢູ່ເມືອງຄາລິຟໍເນຍ. ອໍ ຢູ່ຄາລິຟໍເນຍ. ແລ້ວຢູ່ຄາລິຟໍເນຍຈັກປີນີ້? ຄາລິຟໍເນຍກັນ ໂອ້ ຫຼາຍປີເລີຍ ເກືອບ ໂອ້ ເກືອບເຄິ່ງຊີວິດ ກາຍຊີວິດເລີຍ. ວ້າວ ເຄິ່ງຊີວິດເລີຍ. ສ່ວນຫຼາຍໃຫຍ່ ກໍໃຫຍ່ຢູ່ນັ້ນນະ ເມືອງເຟຣສໂນແຫຼະ ຄາລິຟໍເນຍ. ກໍເຂົ້າໂຮງຮຽນຢູ່ຫັ້ນ ໄປຈົບຫັ້ນ ເຮັດວຽກເຮັດງານໄປຢູ່ຫັ້ນແຫຼະ. ອໍ ໂອເຄ ຕອນໄປອາເມລິການີ້ ມີພໍ່ໄປນຳບໍ່? ມີນ້ອງອ້າຍໄປນຳບໍ່? ນະ ມີແຕ່ນ້ອງ ມີແຕ່ນ້ອງຜູ້ດຽວນະ. ນ້ອງຊາຍ ນ້ອງສາວ ຜູ້ດຽວນະ ນ້ອງຜູ້ດຽວ ໄປນຳກັນ ໄປສອງຄົນ. ພໍ່ແມ່ເສຍ. ອໍ ພໍ່ແມ່ເສຍຢູ່ລາວພີ້ເນາະ. ແມ່ນ ເສຍແຕ່ອາຍຸຍັງນ້ອຍໆນະ. ວ້າວ ແບບ 2-3 ປີ 4-5 ປີນີ້ແຫຼະ ໄປ ຈຳບໍ່ໄດ້. ໄປພຸ້ນນີ້ກໍມີພີ່ນ້ອງຊ່ອຍບໍ່ ໄປອາເມລິກາ? ແລ້ວກໍມີສະປອນເຊີ ສະປອນເຊີກໍສະປອນເຊີຄົນເມກາແຫຼະ. ມີສະປອນເຊີເມກາ. ວ້າວ ມີສະປອນເຊີເມກາເພິ່ນຊ່ອຍ ເຂົ້າໂຮງຮຽນ ເຮັດນັ້ນເຮັດນີ້. ໄດ້ ຫຼັງຈາກໃຫຍ່ໜ້ອຍໜຶ່ງກໍເຮັດວຽກເຮັດງານ ເວລາກໍມີແຕ່ເຮັດວຽກເຮັດງານນະ ແຕ່ເຂົາຊິມີແຕ່ເຮັດວຽກເຮັດງານ. ໂອເຄ ເປັນອັນນັ້ນ ເຮັດຢູ່ຮ້ານອອກຮ້ານອາຫານ ງານຫຍັງກໍເຮັດ ເຮັດເບິດຜູ້ດຽວໄດ້ແຕ່ເກົ່າ. ກໍເລີຍໄດ້ຍ້າຍມາຢູ່ປະເທດລາວ 2025 ເນາະ ລະຫວ່າງເດືອນ 10 11 ບໍ? ແມ່ນ ຄືຊິແມ່ນລະ ເພາະວ່າຕອນນັ້ນນະ ຖືກສົ່ງມາກັນ ເອົາແທ້ໆກໍຢູ່ຟລໍຣິດາເດ້ ເພາະ າກັບໄປນັ້ນ ໄປຊ່ອຍໝູ່ເຮັດວຽກງານ ເຮັດຮ້ານອາຫານເທົ່ານັ້ນແຫຼະ. ອໍ ເປັນເຊຟ ເປັນຄຸກເລີຍເນາະ ເປັນເຊຟ ເຮັດອາຫານຍີ່ປຸ່ນ ອາຫານຍີ່ປຸ່ນ ອາຫານໄທ ອາຫານລາວ ອາຫານອາເມລິກາ ຢູ່ເຟຣສໂນກໍເຮັດອັນ ຮ້ານເລຊີດອກເດ້ ເຮັດກັບ ກໍຖືກກັກ ໄປແຈ້ງຕົວ ແລ້ວກໍຖືກກັກຢູ່ຫັ້ນກັນ ກໍປະມານ 2 ເດືອນປາຍນີ້ແຫຼະ. ອໍ ໂອເຄ ໂອເຄ. ປະມານ 2 ເດືອນປາຍ ຫຼັງຈາກນັ້ນເຂົາກໍສົ່ງໄປນັ້ນນະ ສົ່ງໄປເທັກຊັສ. ຫຼັງຈາກສົ່ງໄປເທັກຊັສ ໄປຢູ່ນັ້ນປະມານອາທິດປາຍ 2 ອາທິດນັ້ນນະ ກໍຖືກສົ່ງມາເມືອງລາວນີ້. ອໍ ໂອເຄ ກ່ອນ ກໍຊິເປັນປະມານເດືອນ 9 ນັ້ນນະ. ຖາມຄວາມຮູ້ສຶກແດ່ ຕອນນັ້ນເຂົາເຈົ້າຊິສົ່ງມາເມືອງລາວນີ້ ຄວາມຮູ້ສຶກແນວໃດ? ໂອ້ ບໍ່ໄດ້ຄິດເລີຍນະ ແບບບໍ່ໄດ້ຄິດເລີຍວ່າຊິໄດ້ມາຮອດນີ້ນະ ເພາະວ່າແຕ່ລະມື້ກໍເຮັດວຽກ ເຮັດວຽກກັນ 6 ມື້. ເຮັດວຽກ 6 ມື້ ບໍ່ໄດ້ຄິດເລີຍແຫຼະ. ບໍ່ ຕອນທີ່ເຂົາເຈົ້າຈັບເຮົາໄປກັກຂັງນັ້ນນະ ຢູ່ໃນ ຫົວໃຈ ແມ່ນ ຫົວໃຈນີ້ແບບ ຫົວໃຈນີ້ແບບຕົກເລີຍນະ ຫົວໃຈນີ້ ແບບຫົວໃຈແບບຕົກເລີຍນະ ຄືວ່າມັນຊິແມ່ນແທ້ບໍ່ ມັນຊິແມ່ນແທ້ບໍ່ ກໍໃສ່ອອກເດ້ ເພາະວ່າກໍຍັງອັນນັ້ນນະ ກໍຍັງອັນໃຫ້ທະນາຍເພິ່ນເຮັດນັ້ນ ເຮັດເຈ້ຍ ເຮັດນັ້ນ ຍັງສົ່ງໄປວໍຊິງຕັນ ດີຊີ ເຮັດນັ້ນເຮັດນີ້ຢູ່. ບໍ່ໄດ້ຄິດໄດ້ເລີຍວ່າຊິໄດ້ມານີ້ ບໍ່ໄດ້ຄິດເລີຍ ເພາະວ່າເຈ້ຍກໍຍັງແລ່ນເຮັດນັ້ນເຮັດນີ້ຢູ່ ຍັງແລ່ນຢູ່ ຍັງ ໂອ້ ແບບຄວາມຄິດ ແບບຄິດບໍ່ອອກເລີຍນະ. ບໍ່ ເຮົາຄິດວ່າບໍ່ອອກວ່າຊິຕົກປະເທດໃດເລີຍແມ່ນບໍ່? ແມ່ນ. ບັດນີ້ ບັດຮູ້ວ່າເຂົາເຈົ້າຊິສົ່ງມາປະເທດລາວແລ້ວ ຄວາມຮູ້ສຶກແນວໃດ? ກໍຍັງບໍ່ໄດ້ຮູ້ເດ້ ຕອນເຂົາຊິສົ່ງມາກໍຍັງບໍ່ຮູ້ເດ້ ຄິດວ່າເຂົາຊິປ່ອຍໃຫ້ອອກບໍ່ ຄືຈັ່ງໃດ? ຄືວ່າເຈ້ຍມັນຜ່ານ ຄືນັ້ນ ໜັງສືມັນຜ່ານແລ້ວ ເບິ່ງຜູ້ແນວ ຄິດວ່າເຂົາຊິປ່ອຍໃຫ້ອອກ ບໍ່ໄດ້ຄິດວ່າສອດມາເມືອງລາວ. ຫຼັງຈາກເຂົາກໍສົ່ງໄປນັ້ນນະ ປະມານມື້ສອງມື້ ເຂົາແບບ ເຂົາຍ້າຍສົ່ງໄປແຕ່ລະໝ່ອງ ອັນນັ້ນໄດ້ສາມໝ່ອງພຸ້ນນະ. ວ້າວ. ເພາະວ່າຂ້ອຍຖືກຍ້າຍເລື້ອຍໆເດ້ ເຂົາແບບບໍ່ຢາກໃຫ້ແບບທະນາຍເຮັດນັ້ນເຮັດນີ້ ມັນນັ້ນ. ຄັນເຂົາເຈົ້າຍ້າຍໄປແຕ່ລະບ່ອນ ເຂົາເຈົ້າບອກວ່າ ໂອ້ ຂ້ອຍຊິຍ້າຍເຈົ້າໄປລັດນັ້ນລັດນີ້ ເຂົາເຈົ້າບອກບໍ່? ບໍ່ ເຂົາບໍ່ໄດ້ບອກ. ອໍ ເຂົາບໍ່ໄດ້ບອກ ມື້ດຽວນີ້ແມ່ນຖືກຍ້າຍອີກ ໄປຢູ່ຫັ້ນກໍປະມານທິດສອງທິດກໍຖືກຍ້າຍໄປໝ່ອງອື່ນເດ້ ແບບສະຫຼັບກັນເລີຍນະ. ຕອນເຂົາເຈົ້າຍ້າຍ ເຂົາເຈົ້າໃສ່ອັນແຮນຄັບ ໃສ່ແຮນຄັບຄືກັນບໍ່? ໃສ່ແຮນຄັບ ໃສ່ແຮນຄັບ. ວ້າວ ແບບຄົນໂທດເລີຍເນາະ ເຂົາເຈົ້າທຣີດເຮົາ. ແມ່ນ ຂ້ອຍຍັງຄິດວ່າຂ້ອຍຊິໄດ້ອອກຢູ່ ບໍ່ໄດ້ຮູ້ຈັ່ງໃດວ່າຊິນັ້ນນະ ຈົນເທື່ອສຸດທ້າຍຕອນທີ່ຖືກສົ່ງໄປນັ້ນນະ ເທັກຊັສນັ້ນ ຈັ່ງຮູ້ຈັກແລ້ວວ່ານັ້ນ ເພາະວ່າເຂົາບອກເດ້ວ່າຊິສົ່ງໄປເທັກຊັສ ແຕ່ສົ່ງເທັກຊັສນີ້ມັນແບບເຂົາຊິສົ່ງຄົນອອກທາງເດ້ ອອກໄປໝ່ອງອື່ນເດ້ ເພາະວ່າຕອນນັ້ນຮູ້ຈັກແລ້ວ ຕອນນັ້ນ ຮູ້ຈັກວ່າຊິໄປ ເຂົາເຈົ້າຊິສົ່ງໄປໃສບໍ່? ຮູ້ຈັກ ຍັງບໍ່ຮູ້ເດ້ ຊິສົ່ງໄປລາວ ສົ່ງໄປຫຍັງ ຍັງບໍ່ໄດ້ຮູ້. ວ້າວ. ກໍຍັງບໍ່ໄດ້ຮູ້ເດ້ ຫຼາຍຄົນກໍບໍ່ໄດ້ຮູ້ເດ້. ບັດນີ້ມາຮູ້ຕອນໃດ? ມາຮູ້ຕອນຂຶ້ນຍົນໄປແຫຼະ ຕອນຂຶ້ນຍົນນີ້ຈັ່ງຮູ້ຈັກແທ້ໆວ່າຊິໄປໃສໄປໃສເດ້ ກໍບອກເດ້. ຕອນມານຳກັນນີ້ ບໍ່ໄດ້ຮູ້ເດ້ ຫຼາຍຄົນບໍ່ໄດ້ຮູ້ເດ້ ບາງຄົນກໍໄປຕົກຢູ່ປະເທດອື່ນ ຕົກຫຍັງ ມັນແບບ ກໍຄືແບບ ໂອ້ ແບບງົງເລີຍນີ້. ງົງເນາະ ກໍ ງົງໄດ໋ ແບບບໍ່ຮູ້ແລ້ວນະ ແບບພາໄປໃສກໍໄປ ພາໄປໃສກໍໄປ ຈັ່ງຊັ້ນແຫຼະ. ຕອນນັ້ນຂຶ້ນຍົນ ເຂົາເຈົ້າບອກວ່າ ໂອເຄ ຄົນລາວໄປປະເທດລາວ ຄົນຫວຽດໄປປະເທດຫວຽດ. ແມ່ນ. ອໍ. ແມ່ນ ແມ່ນ ຂຶ້ນຍົນແລ້ວຈຶ່ງຮູ້ຈັກ. ບັດນີ້ເຮົາຮູ້ວ່າເຮົາຊິກັບປະເທດລາວລະ ເຮົາມີຄວາມຮູ້ສຶກແນວໃດ? ແບບຄິດບໍ່ອອກເດ້ ເພາະວ່າມາຢູ່ນີ້ກັນ ໜີຈາກບ້ານກັນ ອາຍຸຍັງນ້ອຍໆ ຈັກໄປກໍຈັກຊິເຮັດອີ່ຫຍັງ ເຮັດຫຍັງບໍ່ ຍັງຄິດບໍ່ໄດ້ເລີຍນະ ແບບ ໂອ້ ຄິດບໍ່ອອກເລີຍ. ອໍ ມືດຕຶບເລີຍເນາະ ມືດຕຶບເລີຍຕອນນັ້ນ. ຮູ້ ດີໃຈບໍ່ວ່າຈະໄດ້ກັບປະເທດລາວຕອນນັ້ນ? ກໍດີໃຈຢູ່ ແບບດີໃຈ ຢ່າງທີ່ລະກໍແບບ ໄດ້ຖືກສົ່ງມານັ້ນ ມາຢູ່ເມືອງລາວເດ້ ໝ່ອງເກີດອີກ ບ້ານເກີດນີ້ກໍດີໃຈ. ອຸກໃຈ ອຸກໃຈກໍອຸກໃຈແບບຈັກຊິເຮັດຫຍັງແລ້ວ ເພາະວ່າ ກໍບໍ່ມີຜູ້ໃດຢູ່ນີ້. ເອົາ ມີຍາດ ໂອເຄ ບໍ່ມີຄົນແບບອຸກໃຈ. ເອົາ ອຸກໃຈ. ເອົາຈັ່ງຊີ້ ເອົາຂັ້ນຕອນຂຶ້ນຍົນວ່າ ໂອ້ ໄປປະເທດລາວເນາະ ບັດນີ້ໄປຮອດເດີ່ນຍົນລາວ ປະເທດລາວ ວັດໄຕແອພອດ ແລ້ວເຂົາເຈົ້າເຮັດແນວໃດ? ເຂົາກໍແບບ ເຂົາກໍຍ່າງ ເຂົາກໍຍ່າງ ເຂົາກໍເປີດປະຕູແລ້ວ ໝວດອັນນ່າ ເປັນທະຫານນະ ເປີດປະຕູແລ້ວກໍຍ່າງອອກມາ. ທະຫານ ເພິ່ນກໍມາຮັບຕ້ອນຮັບ ເພິ່ນກໍຕ້ອນຮັບດີ ລາວນີ້ຕ້ອນຮັບດີ. ທະຫານນີ້ ຫຼືວ່າຕຳຫຼວດເນາະ? ທະຫານຫຼືຄືຕຳຫຼວດ? ເປັນແບບໝວດຕຳຫຼວດນີ້ແຫຼະ. ໂອເຄ ຈັກຄົນ? ຕ້ອນຮັບດີ ຮອດເມືອງລາວຕ້ອນຮັບດີ. ບັດນີ້ມີອັນນ່າ ເພິ່ນມາຕ້ອນຮັບເຮົານີ້ ມີຈັກຄົນ ຕຳຫຼວດ ຫຼືວ່າທະຫານ? ເປັນຕຳຫຼວດ ເພິ່ນກໍມີລົດມີຫຍັງ ບໍ່ໄດ້ໄລ່ນະ. ອໍ ບໍ່ໄດ້ໄລ່. ເພິ່ນກໍພາ ຫຼັງຈາກຂຽນຊື່ຂຽນຫຍັງແລ້ວ ເພິ່ນກໍພາໄປສົ່ງຢູ່ນັ້ນນະ ສົ່ງຢູ່ສູນ ແລ້ວເພິ່ນດີ ເພິ່ນຕ້ອນຮັບດີ. ອໍ ຫຼາຍຄົນມາກັນ ເພິ່ນກໍຕ້ອນຮັບດີຫຼາຍ. ເຮົາໄດ້ຢູ່ອັນນ່າ ສູນພັກຊົ່ວຄາວ ອັນນ່າ Welcome Center ຫັ້ນ ຈັກເດືອນ ຈັກອາທິດ? ໄປຢູ່ສູນກໍປະມານເດືອນໜຶ່ງ ຢູ່ສູນ. ອໍ ເຄື່ອງກອກເຄື່ອງກິນອີ່ຫຍັງ ເພິ່ນກໍຕ້ອນຮັບດີນະ ກິນເຂົ້າກໍສາມຄາບ ມີໄມ້ຄອບໄມ້ຄົວ ແມ່ນນັ້ນແຫຼະ. ຕ້ອນຮັບດີ ບໍ່ແມ່ນໃສ່ກາບອກ ບໍ່ໄດ້ກາກອກກາຂັງ ບໍ່ໄດ້ເນາະ. ໂອເຄ ເຮົາໄປຮອດອາທິດທຳອິດນີ້ ເພິ່ນເຮັດຫຍັງ ເພິ່ນເຮັດຫຍັງແດ່? ອາທິດແລກກໍບໍ່ໄດ້ ສ່ວນຫຼາຍກໍບໍ່ໄດ້ໄປໃສແລ້ວ ມີແຕ່ກໍຢູ່ໃນສູນນີ້ແຫຼະ ເພິ່ນກໍພະຍາຍາມແລ່ນດອກແລ່ນເຈ້ຍ ບາງຄົນນີ້ກໍຕ້ອງມີນັ້ນນະ ຍາດພີ່ນ້ອງມາປະກອບປະກັນອອກນະ ຖ້າບໍ່ມີຍາດພີ່ນ້ອງ ພີ່ນ້ອງກັນ ຕ້ອງໄດ້ລໍຖ້າ ອັນເພິ່ນກໍຊິໃຫ້ອອກຢູ່. ໃຫ້ລໍຖ້າ. ກໍລໍຖ້າໄປເລີຍເນາະ ອາທິດທີໜຶ່ງ ອາທິດທີສອງ ອາທິດທີສາມ ຈັ່ງຊີ້ເນາະ. ແມ່ນ ມີແຕ່ລໍ ສ່ວນຫຼາຍມີແຕ່ລໍຖ້າ. ເອົາໄປນັ່ງລໍຖ້ານະ ສະປອນເຊີມາຮັບເອົາເນາະ. ແມ່ນ ລໍຖ້າສະປອນເຊີມາຮັບເອົາ. ຄືສະປອນເຊີບ່າວສັກນີ້ຢູ່ແຖວໃດ? ກໍບັດແລກກໍບໍ່ໄດ້ມີສະປອນເຊີແຫຼະ ຢູ່ນີ້ບໍ່ໄດ້ມີສະປອນເຊີ. ໂອ້ ກັນ ມາຫຼັງຈາກກັນກໍຊອກຫາ ຊອກຫາກັນມີສະປອນເຊີ ເພິ່ນກໍມາຊ່ອຍ ສະປອນເຊີເພິ່ນກໍຊ່ອຍໃຫ້ອອກ ເພິ່ນອີ່ຕົນນີ້. ໂອ້ ໂອເຄ. ແມ່ນ ເພິ່ນອີ່ຕົນເດ້ ຜູ້ໃດກໍໄດ້ອອກ ຜູ້ໃດກໍໄປຢູ່ເດືອນໜຶ່ງ. ເພິ່ນອີ່ຕົນ ມາຊ່ອຍແບບ ບັດນີ້ ເປັນເອື້ອຍເປັນອ້າຍ. ບັດນີ້ ຄືວ່າມາແຕ່ບໍ່ຮູ້ຈະໄປແຕ່ນ້ອຍໆ. ອໍ ຊອກຫາຜູ້ໃດກໍບໍ່ເຫັນ ຊອກຫາຜູ້ໃດກໍບໍ່ເຫັນນະ ບໍ່ຮູ້ຈະໄປແບບງົງເລີຍນະ ແບບງົງເລີຍນະ. ງົງເລີຍນະ ຄືແບບຄົນບໍ່ມີຍາດພີ່ນ້ອງ ບໍ່ມີນັ້ນບໍ່ມີນີ້ ແບບເປັນເງິນເປັນຫຍັງກໍບໍ່ມີ ຫຍັງກໍບໍ່ມີ ແບບ ໂອ້ ແບບງົງໆເລີຍແຫຼະ. ແບບສຸດງົງເລີຍນະ. ຫຼັງຈາກອັນນັ້ນ ພີ່ນ້ອງມາຮັບເອົາ ແບບວ່າອ້າຍຮັກບໍ ເອື້ອຍຮັກມາຮັບເອົາ ແລ້ວເພິ່ນມາພາເຊົ່າ ຊອກເຊົ່າເຮືອນເຊົ່າເນາະ. ແມ່ນ ເພິ່ນກໍມາຊອກອັນນັ້ນ ຫາອັນນັ້ນ ຫາໝ່ອງໃຫ້ຢູ່ ຊອກກັນ ມັນກໍແມ່ນເຊົ່າເຮືອນ ເຊົ່າເຮືອນເພິ່ນກໍເປັນແບບອາພາດເມັນ ເປັນຫຍັງອັນນັ້ນ ເຊົ່າເຮືອນໃຫ້. ເຮືອນທີ່ຫຼັງຢູ່ຊຸມື້ນີ້ແມ່ນບໍ່? ແມ່ນ ຢູ່ນີ້ກັນ ເດືອນໜຶ່ງກໍໄດ້ເດືອນກັນ 50 ດອນ ເຊົ່າຢູ່ນີ້ນະ. ເດືອນລະ 50 ດອນນະ. ອໍ ໝາຍຄວາມວ່າຢູ່ລາວນີ້ບໍ່ມີພີ່ມີນ້ອງເລີຍ ໂຕດຽວຄີລິ ຄໍລໍເລີຍບໍ່? ແມ່ນ ບໍ່ມີຜູ້ໃດເລີຍນະ. ວ້າວ ບັດນີ້ ນ້ອງສາວຜູ້ເຈົ້າຂອງເຮືອນເພິ່ນກໍຊ່ອຍຫຼາຍແນວ ເພິ່ນເປັນຄົນດີ ເພິ່ນຮັກ ເພິ່ນກໍຮັກແບບ ເຂົາກໍມາແບບໂຕຄົນດຽວ ແບບໝູ່ທາງໄປທາງມາ ມັນຍັງ ເພິ່ນແບບຊ່ອຍ ເພິ່ນແບບ ເພິ່ນຮັກ ເພິ່ນກໍ ເພິ່ນອີ່ຕົນເພິ່ນນະ. ໂອ້ ເພິ່ນກໍເລີຍຊ່ອຍເນາະ. ດຽວນີ້ອັນນ່າ ເຄື່ອງບ້ານເຄື່ອງເຮືອນເດ້ ຕ້ອງການຫຍັງອີກບໍ່? ຍັງຕ້ອງການຫຍັງເພີ່ມເຕີມບໍ່? ເປັນຖ້ວຍ ເປັນບ່ວງ ເປັນໝໍ້ ເປັນອັນໃດ ອັນໃດກໍຊ່າງ ມີຄົບໝົດແລ້ວບໍ່? ກໍມີແບບເລັກໆນ້ອຍໆ ກໍມີແບບພໍໃຊ້ແຫຼະ ເພາະວ່ານັ້ນນະ ເພາະວ່າຕອນມານະ ຄັນຍັງເຫຼືອເຊັກຕົວສຸດທ້າຍເດ້ ເຫຼືອເຊັກສຸດທ້າຍ ເຊັກ ໝູ່ເພິ່ນສົ່ງມາໃຫ້ກໍບໍ່ຫຼາຍພັນ ກໍຊື້ປະມານ 1000 ພັນປາຍນີ້ ກໍຊື້ຕູ້ຢອກຕູ້ເຢັນ ຊື້ນັ້ນເລັກໆນ້ອຍໆ ຈ່າຍ ເພາະວ່າໂຕສຳຄັນກໍຈ່າຍຄ່າເຮືອນປາກນັ້ນກ່ອນແຫຼະ ບໍ່ຢາກ ວ່າຕ້ອງມີໝ່ອງຫຼັກເດ້ ໝ່ອງຫຼັກຢູ່ ເອົາໂຕຫຼັກຢູ່ ແບບແນວອື່ນກໍຄ່ອຍເຮັດໄປ ຄ່ອຍວາງແຜນໄປ. ໂອ້ ໝາຍຄວາມວ່າເຊັກສຸດທ້າຍທີ່ໝ່ອງທີ່ເຮົາເຮັດການຢູ່ ຢູ່ອາເມລິກາ ເຊັກສຸດທ້າຍລະນີ້ ເຂົາເຈົ້າຊິສົ່ງມາໃຫ້. ແມ່ນ ເພາະວ່າມັນ ແມ່ນ ເພາະວ່າມັນນີ້ກັນແບບເສຍເບິດຄູ່ແນວ ເປັນລົດເປັນເງິນໄປຫຍັງແບບເບິດເລີຍນະ ແບບບໍ່ມີເລີຍນະ ກໍຄືແບບບໍ່ຮູ້ແຫຼະ ບໍ່ຮູ້ຈັກຊິເວົ້າ. ອໍ ບໍ່ນຶກບໍ່ຝັນເລີຍເນາະ ວ່າຊິໄດ້ ຊິຕົກມາເປັນສະພາບນີ້ເນາະ. ແມ່ນ ແມ່ນ ຢູ່ພຸ້ນກໍມີພໍຢູ່ພໍກິນ ແຕ່ວ່າເຮັດວຽກເຮັດງານນະ ບໍ່ຕາຍໄດ້ຢູ່ພຸ້ນ. ອໍ ເງິນທ່ອນກໍບໍ່ຫຼາຍໆເນາະ ພໍໄດ້ຢູ່ ໄດ້ຈ່າຍຄ່າບິວ ຄ່າໝ່ອງຢູ່ໝ່ອງນອນເນາະ ເງິນທ່ອນກໍບໍ່ຄ່ອຍມີເນາະ. ແມ່ນ ບັດນີ້ເຊັກສຸດທ້າຍເບິດລະ ເຮົາມີໂຄງການຫຍັງຊິມາດຳເນີນຊີວິດຕໍ່ຢູ່ປະເທດລາວ? ເຮົາມີແພລນຊິຫາເຮັດການບໍ່? ແພລນເປີດບິສເນັສໂຕເອງບໍ່? ເຮົາມີແພລນຫຍັງ? ແມ່ນ ກໍຄິດວ່າຊັ້ນແຫຼະ ມື້ໃດມື້ໜຶ່ງມີຖອກມີທຶນ ແບບພະຍາຍາມອັນນັ້ນນະ ຄຳໝູ່ເພິ່ນກໍຊ່ອຍເປີດຢູທູບ ເພິ່ນກໍຢາກໃຫ້ມີລາຍດອກລາຍໄດ້ FC ເພິ່ນກໍເຂົ້າມາຫຼາຍຄົນ ເພິ່ນກໍແບບທົ່ວໂລກ ເພິ່ນກໍມາສະໜັບສະໜູນຊ່ອຍ ຢາກໃຫ້ມີລາຍໄດ້ເດ້ ອັນນີ້ກໍຍັງບໍ່ໄດ້ມີລາຍໄດ້ ເພາະວ່າເຈ້ຍໜັງສືກໍຍັງແລ່ນ ຍັງບໍ່ທັນແລ້ວຢູ່ ອັນຜ່ານແລ້ວ. ຢູທູບເນາະ ຢູທູບ ແຜນວ່ານັ້ນນະ ວ່າຈັ່ງ ຖ້າມີທຶນມາຫຍັງ ເບິ່ງແຕ່ເພິ່ນຢາກເຮັດຮ້ານອາຫານ ອອກອາຫານ ເພາະວ່າຖະໜັດເຮັດກິນເດ້. ສ່ວນຫຼາຍຖະໜັດເຮັດກິນ. ອໍ ດີໆ ດຽວນີ້ບ່າວສັກເພິ່ນກໍມີອັນນ່າ YouTube Channel ຂອງເພິ່ນເດີ ເຮົາຊິຂຶ້ນລິງໃຫ້ Channel ຂອງເພິ່ນຢູ່ນີ້ ທຸກໆຄົນກໍໄປຕິດຕາມເພິ່ນ ໄປສະໜັບສະໜູນເພິ່ນເນາະ. ອັນນີ້ກໍຄິດວ່າລາຍໄດ້ມາເພີ່ມເຕີມເລັກໆນ້ອຍໆເນາະ ໃຫ້ທຸກໆຄົນໄປຕິດຕາມບ່າວສັກ ບ່າວສັກເດ້ເນາະ. ແມ່ນ ບ່າວສັກ ແມ່ນໆ ອະນາຄົດ ແມ່ນ ຊ່ອງບ່າວສັກ ກໍເຫັນຄຳແລ້ວເນາະ ພາຊ່ອຍເປີດຊ່ອງ YouTube ຂຶ້ນມາ. ແມ່ນ ເຫັນຄຳເພິ່ນຊ່ອຍນະ ຍັງຮຽນ ຍັງອັນນັ້ນຢູ່ ຍັງບໍ່ເກັ່ງ ແບບຕັດຕໍ່ ຕັດຕໍ່ເຮັດນັ້ນເຮັດນີ້ ກໍຍັງບໍ່ເກັ່ງ ຄ່ອຍໆຮຽນ. ທຸກໆຄົນ ເຮົາກໍມາເຮັດ ຄັນໃຜເຮັດນີ້ ເຫັນບ່າວສັກກໍໄປສະໜັບສະໜູນລາວເນາະ Channel ຂອງລາວ YouTube ແຕ່ກໍຄ່ອຍເປັນຄ່ອຍໄປເນາະ. ບັດດຽວນີ້ຈັກເດືອນລະ ມາຢູ່ລາວ? ຢູ່ລາວກໍມາແຕ່ເດືອນ 12 ວັນທີ 4. ໂອເຄ ເດືອນນີ້ ດຽວນີ້ກໍເດືອນ 2 ກໍປະມານ 3 ເດືອນ 2 ເດືອນປາຍໆນີ້ແຫຼະ. 2-3 ເດືອນປາຍ. 2 ເດືອນປາຍໆນີ້ແຫຼະ ມາຢູ່ນີ້ລະ. ລຶ້ງອາກາດແລ້ວບໍ່? ອາຫານບ້ານເຮົາ ອາກາດບ້ານເຮົາເປັນຈັ່ງໃດ? ໂອ້ ດຽວນີ້ອາກາດແນວຊິຮ້ອນຫຼາຍ ອາກາດນີ້ຮ້ອນຫຼາຍ ມີແຕ່ພັດລົມຕົວດຽວຢູ່ນີ້. ອໍ ມື້ວານ ມື້ວານ ມື້ກ່ອນແບບ ໂອ້ ແບບສຸດຍອດນະ ຍາມຄືນນີ້ມັນເລີຍຈົນຢາກນອນບໍ່ໄດ້ນະ ຂະໜາດບໍ່ແມ່ນຍາມຮ້ອນເດ້. ຢູ່ບ້ານມີໜ່ວຍແອບໍ່? ທີ່ບ້ານພັກນີ້? ໂອ້ ບໍ່ມີ ບໍ່ມີ ມີແຕ່ພັດລົມເນາະ. ບໍ່ມີເງິນແລ້ວກໍໃຊ້ພັດລົມເອົາຕົວນີ້. ອໍ ກັບພັດລົມ ກັບພັດລົມ ພັດລົມນ້ອຍໆນີ້ກໍແບບໂອເຄເດ້. ອັນນີ້ ຢູ່ໄປບໍ່ຍາກເດ້. ອັນນີ້ຄັນຍັງບໍ່ ອັນນີ້ຄັນວ່າຍາມໜາວເດ້ຢູ່ປະເທດລາວ ຖ້າເບິ່ງຍາມຮ້ອນກັນເດີ. ດຽວນີ້ຍາມຮ້ອນແລ້ວອ້າຍນະ. ແມ່ນ ຊິເຂົ້າຍາມຮ້ອນແລ້ວ. ຮ້ອນແລ້ວ ຮ້ອນຫຼາຍແລ້ວ. ອໍ ຄັນໃຜຢາກອັນນ່າຕິດຕໍ່ຫາບ່າວສັກນີ້ ມີເຟສບຸກບໍ່ ຫຼືວ່າມີຫຍັງອີກບໍ່? ມີເຟສບຸກ ອັນກັນ ບ່າວສັກສັກນະ. ໂອເຄ ເຮົາຊິຂຶ້ນໃຫ້ທຸກໆຄົນເນາະວ່າບ່າວສັກສັກ ເຟສບຸກຂອງລາວ. ບາງເທື່ອບາງຄົນຢາກໂທໄປຫຼິ້ນນຳລາວບໍ່? ຢາກໄປຖາມເປັນສຸກດິບນຳລາວ ຊີວິດຢູ່ເມືອງລາວເປັນແນວໃດ ກະຕິດຕໍ່ໄປທາງເຟສບຸກ. ຕິດຕໍ່ໄດ້ ຕິດຕໍ່ໄດ້. ແມ່ນໆ ໂທ ແມ່ນ ໄດ້ ຕິດຕໍ່ໄດ້. ໂອເຄເນາະ ເຮົາກໍບັດໄປລາວຊິໄປຢາມເດີ. ແມ່ນໆ ມາ ມາ ເຮັດຂອງກິນມາ. ເອົາ ເຮົາກໍບໍ່ມີຫຍັງຫຼາຍ ມີໂອກາດໜ້າເຮົາຊິມາລົມກັນໃໝ່ເນາະ. ສຳລັບມື້ນີ້ກໍຂອບໃຈ ເສຍສະຫຼະເວລາມາລົມກັນເນາະ ຮູ້ຈັກກັນຂຶ້ນ. ຂອບໃຈຫຼາຍໆ ອ້າຍ ຂອບໃຈຫຼາຍ ບໍ່ແມ່ນຫຍັງ ມີຫຍັງກໍແບບໂທມາລົມ ໂທມາຫຼິ້ນ ໂທມາຫຍັງນັ້ນໄດ້ ຂອບໃຈຫຼາຍໆ. ຂໍລາກ່ອນ ບາຍບາຍ. ໂອເຄເນາະທຸກຄົນນະ ອັນນັ້ນກໍບ່າວສັກ ທີ່ເພິ່ນຖືກຍ້າຍໄປປະເທດລາວເດືອນ 12 ປີກາຍນີ້ ເຮົາກໍຮູ້ຊີວິດດີຂຶ້ນກວ່າເກົ່າເນາະ ຂອງບ່າວສັກ. ແຕ່ກີ້ບາງຄົນອາດຈະຮູ້ ບາງຄົນກໍຮູ້ໄປແລ້ວ ແຕ່ວ່າສ່ວນເລິກແທ້ໆ ເຮົາກໍຮູ້ລາວຫຼາຍຂຶ້ນ. ສຳລັບມື້ນີ້ເຮົາກໍຈະເອົາໄວ້ພຽງເທົ່ານີ້ ເຈີກັນຄລິບໜ້າ ບາຍບາຍ.